ການສັກລາຍ ຫຼື ມີລາຍສັກໃນສະໄໝກ່ອນ ຖືວ່າເປັນສິ່ງທີ່ໜ້າລັງກຽດ ແລະ ຄົນສ່ວນຫຼາຍມັກຈະຖືກປະເມີນຄ່າວ່າເປັນພວກຂີ້ຄຸກຂີ້ຢາ ແລະ ຍັງມີອີກຫຼາກຫຼາຍພາກສ່ວນທີ່ຍັງເບິ່ງໃນແງ່ລົບກ່ຽວກັບການສັກລາຍໃນປັດຈຸບັນ. ເຊິ່ງແທ້ຈິງແລ້ວ, ຕົ້ນກຳເນີດຂອງລາຍສັກກໍເກີດມາຈາກຫຼາຍຊົນເຜົ່າ ຫຼື ພື້ນເມືອງ ແລະ ແຮງຈູງໃຈຈາກສິລະປະ. ແຕ່ໜຶ່ງໃນຫັ້ນ, ລາຍສັກນັ້ນກໍເກີດມາຈາກຫ້ອງຂັງ ຫຼື ຄຸກ ທີ່ມີໄວ້ລົງກາປະທັບໃຫ້ນັກໂທດໃນຫ້ອງຂັງ. ແຕ່ໃນປັດຈຸບັນ, ອາຊີບນີ້ບໍ່ແມ່ນອາຊີບທີ່ໜ້າລັງກຽດ, ແຕ່ອາຊີບນີ້ເປັນອາຊີບທີ່ມີຄົນທົ່ວໂລກໃຫ້ຄວາມສົນໃຈ ແລະ ສະໜັບສະໜູນໃຫ້ກັບຄົນທີ່ມີຄວາມມັກ ແລະ ສົນໃຈຢາກແຕ່ງແຕ້ມສິລະປະໄວ້ເທິງຕົນໂຕ. ລາຍການອາຫານສະໝອງມື້ນີ້ຂໍນຳສະເໜີເລື່ອງລາວ ແລະ ມຸມມອງອີກມຸມມອງໜຶ່ງຂອງຄົນທີ່ມີອາຊີບເປັນຊ່າງສັກລາຍ ຫຼື Tattoo Artist ເຊິ່ງກໍເປັນໜຶ່ງໃນບັນດາຊ່າງສັກລາຍໃນລາວທີ່ໄດ້ສ້າງເນື້ອສ້າງໂຕດ້ວຍຕົນເອງໄດ້ຍ້ອນອາຊີບນີ້. ສະບາຍດີເນາະ, ຂ້າພະເຈົ້າຊື່ອະນຸພາບ ຫານຈະເລີນ. ໂດຍສ່ວນໂຕຕົວເອງກໍມັກແຕ້ມຮູບ, ສະເກັດຮູບ, ແຕ້ມພາບເໝືອນບໍ່ຊີ້ນະ, ກໍແຕ້ມໄປເລື້ອຍໆ. ພໍດີເຫັນໝູ່ມັກມາທ້ວງວ່າ ແຕ້ມຮູບງາມເນາະ, ແລ້ວໝູ່ກໍມັກໃຫ້ແຕ້ມໃຫ້, ແຕ້ມໃຫ້ກູແດ່ສ່ຽວ, ແຕ້ມຮູບຄູ່ກັບແຟນຫຍັງຊີ້ນະ, ກໍແຕ້ມໄປເລື້ອຍໆ. ເຂົາເຈົ້າທ້ວງວ່າ ເອີຍ ແຕ້ມຮູບມັນບໍ່ໄດ້ເງິນນະ, ແລ້ວວ່າ ເປັນຫຍັງມຶງຄືບໍ່ລອງອອກແບບພວກລາຍສັກເບິ່ງ? ກໍເລີຍມີຄວາມຄິດວ່າ ຄັນອອກແບບລາຍສັກ, ສັກລາຍເອງດີກວ່າ, ສັກເລີຍ. ກໍເລີຍເກັບເງິນກ້ອນໜຶ່ງ ຊື້ອຸປະກອນສັກລາຍມາ, ກໍລອງເລີ່ມຕົ້ນຈາກການທີ່ລອງສັກໃຫ້ຄົນໃນບ້ານ, ໃຫ້ໝູ່ສັກລາຍນ້ອຍໆໄປກ່ອນ, ຍັງສັກບໍ່ເກັ່ງຕອນນັ້ນ. ຈາກນັ້ນມີຄົນຮູ້ຈັກຫຼາຍຂຶ້ນເລື້ອຍໆ ແລ້ວກະໄດ້ເງິນກ້ອນໜຶ່ງມາ ກໍເອົາໄປລົງທຶນ ຫຼື ຕໍ່ຍອດ. ຕອນແລກຄອບຄົວກໍບໍ່ສະໜັບສະໜູນດອກ. ແນ່ນອນ ຄອບຄົວໃຜກໍບໍ່ຄ່ອຍສະໜັບສະໜູນໃຫ້ລູກໄປສັກລາຍ, ໂດຍທີ່ເຮົາເອງກໍມັກ, ສ່ວນໂຕຫັ້ນມັກ, ແລ້ວກະໄປສັກລາຍກ່ອນລາຍໜຶ່ງ. ເຮົາເຮັດໃຫ້ເພິ່ນເຫັນວ່າໃນອາຊີບນີ້ນະ ມັນບໍ່ແມ່ນແບບທີ່ເພິ່ນຄິດ ຄືສະໄໝໂບລານນັ້ນແລ້ວ. ເຮົາເຮັດມັນເປັນສິລະປະຢ່າງໜຶ່ງ ແລະ ເຮັດໃຫ້ເຫັນວ່າສິ່ງທີ່ເຮົາເຮັດນີ້ນະ ມັນສາມາດຈຸນເຈືອຄອບຄົວໄດ້. ສຳລັບຂ້ອຍວ່າ ແທັດທູແມ່ນ ຂ້ອຍຄິດວ່າມັນເປັນການເລົ່າເລື່ອງຢ່າງໜຶ່ງ ຜ່ານຮູບພາບລົງຜິວໜັງຂອງເຮົາ, ເປັນທັງການເລົ່າເລື່ອງ, ເປັນທັງເຄື່ອງປະດັບ. ການທີ່ເຮົາຈະສັກຮູບໃດຮູບໜຶ່ງລົງໄປໃນຜິວໜັງຂອງເຮົາຫັ້ນນະ, ເຮົາກໍຄວນຄິດວ່າ ຢາກຈະສື່ເຖິງຫຍັງລົງຜິວ. ກໍຝາກເຖິງຄົນທີ່ຄິດຢາກເຮັດອາຊີບສັກລາຍເນາະ, ຕ້ອງໃຫ້ສຶກສາເລື່ອງນີ້ດີໆ ແລ້ວກໍປຶກສາທາງຄອບຄົວເຮົາໂອເຄບໍ່ ທີ່ເຮົາຈະມາເຮັດໃນອາຊີບນີ້. ສອງ ຄືມັກບໍ່? ຖາມຕົວເອງກ່ອນວ່າມັກໃນສິ່ງນີ້ບໍ່? ເພາະວ່າມັນກໍເປັນເລື່ອງຂອງຄວາມອົດທົນເນາະ. ກໍຄືສົມມຸດວ່າຄົນທີ່ເຂົາເຈົ້າມັກຢູ່ ແຕ່ວ່າເຂົາເຈົ້າແຕ້ມຮູບບໍ່ໄດ້ຊີ້ນະ, ແລ້ວກໍຈະໃຫ້ເຂົາມາຈັບສໍແຕ້ມ, ບາງທີເຂົາແຕ້ມໄດ້ໜ້ອຍໜຶ່ງ ເຂົາກໍວາງລະ. ມັນຕ້ອງໃຊ້ຄວາມອົດທົນ, ຄວາມພະຍາຍາມໃນຕົວນີ້. ບໍ່ໄດ້ແມ່ນແຕ່ສຶກສາເຖິງການແຕ້ມ, ການສັກ, ການໃຊ້ສີຕ່າງໆ, ສຶກສາເຖິງເລື່ອງອະນາໄມພ້ອມ, ເພາະວ່າການສັກນີ້ມັນສັກລົງຜິວ, ສັກທຸກໆຄັ້ງນີ້ຕ້ອງປ່ຽນເຂັມ, ສີ, ຈວຍໃສ່ສີກໍຕ້ອງປ່ຽນທຸກຄັ້ງ, ມີພລາສຕິກຫຸ້ມເປັນຢ່າງດີ, ບໍ່ໃຫ້ປົນ, ແມ້ກະທັ່ງມືເຮົານີ້ໄປແຕະຖືກນີ້ກໍບໍ່ໄດ້, ຕ້ອງປ່ຽນໃໝ່ຕະຫຼອດ. I come to Kitty's because I think he's the best in Lao. And when you get a tattoo, it's for life and you want the best. I think the best thing about Kitty is, well, the work he does when he actually tattoos you is amazing. So the end result is brilliant. But also, it's really nice to go somewhere that's clean and professional, nice air conditioning, and he helps me with my ideas. So we work together to make something I'm really happy with. And yeah, the whole process is really wonderful. ຝາກເຖິງຄົນທີ່ຍັງຄິດກັບຄົນທີ່ມີລາຍສັກວ່າເປັນຄົນບໍ່ດີນັ້ນ ກໍຢາກໃຫ້ຄິດໃໝ່ເນາະ, ເພາະວ່າຄົນເຮົາຊິມີລາຍສັກ ຫຼື ບໍ່ມີລາຍສັກຫັ້ນ ບໍ່ໄດ້ຂຶ້ນກັບວ່າເປັນຄົນບໍ່ດີ, ເພາະເຮົາສັກກໍສັກລົງຜິວໜັງເນາະ, ບໍ່ໄດ້ໄປເຮັດອີ່ຫຍັງບໍ່ດີ. ມັນມີຄຳເວົ້າທີ່ວ່າ ຢ່າວັດຄົນທີ່ລາຍສັກ, ຄົນຊົ່ວກວ່າສັດ ແຖມບໍ່ໄດ້ສັກຫຍັງເລີຍກໍມີ.